ປ້ອນໜ້ອຍ. ສະບາຍດີທຸກຄົນ, ຕອນນີ້ເມກໍຢູ່ທີ່ງານບຸນທາດຫຼວງປະຈຳປີ ເຊິ່ງເປັນງານບຸນປະຈຳຊາດລາວເຮົາ ກໍຄືເປັນບຸນທີ່ໃຫຍ່ທີ່ສຸດໃນປະເທດລາວ ຄືຄົນໃນປະເທດລາວທັງໝົດນີ້ນະ ມາລວມໂຕກັນຢູ່ໃນບຸນພະທາດຫຼວງຕອນນີ້ແລ້ວທຸກຄົນ. ປາດ ຄົນຫຼາຍແຮງ. ມື້ທີ່ເມມານີ້ກໍເປັນມື້ທີ 3 ເນາະ, ເຂົາເຈົ້າເລີ່ມແຕ່ວັນທີ 1 ເດືອນ 11 ຫາວັນທີ 5 ເດືອນ 11 ທຸກຄົນ. ເຊິ່ງ 15 ຄ່ຳແມ່ນມື້ສຸດທ້າຍເນາະ, ໃຜທີ່ຈະມາກໍຄືຍັງທັນຢູ່ເດີ. ດຽວຈັກໜ່ອຍເມຊິພາທຸກຄົນເຂົ້າໄປທາງໃນເນາະທຸກຄົນ. ເພິ່ນໃຫ້ເຂົ້າໄດ້ເນາະ, ແຕ່ວ່າຕ້ອງໄດ້ໃສ່ສິ້ນເດີທຸກຄົນເດີ. ໃສ່ໂສ້ງຂາສັ້ນກະໂປງບໍ່ໄດ້ເນາະ, ຕ້ອງໄດ້ໃສ່ສິ້ນ. ແລ້ວກະຜູ້ຊາຍແມ່ນຕ້ອງໄດ້ໃສ່ໂສ້ງຂາຍາວເດີທຸກຄົນເດີ. ບ່ອນນີ້ກໍຈະເປັນບ່ອນອັນແມ່ຊີເພິ່ນຈະມີໝ່ອງມັດແຂນທຸກຄົນ, ແລ້ວແຕ່ສັດທາຈະໃຫ້ເນາະ. ໃຜທີ່ມາກໍຄືຢ່າລືມມາມັດແຂນເອົາໂຊກເອົາໄຊນຳເພິ່ນເດີ. ຂາຍອາຫານພວກມັນເປັນຍຳຈີນ ແນວທອດ ຂອງທອດ ຂອງປີ້ງເນາະທຸກຄົນ. ກິນອັນນີ້ບໍ່? ຕອນນີ້ເຮົາກໍຢູ່ທີ່ທາງໜ້າເຮືອນລາວທຸກຄົນ. ປີໜຶ່ງເຂົ້າຄົນໜຶ່ງກໍປະມານ 10,000 ກີບ, ແຕ່ວ່າເຮົາບໍ່ເຂົ້າໄປດອກ. ມື້ນີ້ເຮົາກໍມາກັບເອື້ອຍຕຸກເນາະ. ແນະນຳຕົວແດ່. ຊື່ຕຸກ ໂສດ. ມາກັບອ້າຍເຮົາອີກຄົນໜຶ່ງນະ. ແນະນຳ. ເຮລໂລ ເຮລໂລ. ໂອ້ຍ ເວົ້າໃສ່ໄມ. ສາວລາວງາມງາມ ເຂົາເຈົ້າໄດ້ຊຸດສະອອນທຸກຄົນ, ແຕ່ວ່າລາຄາແອບແພງແດ່ໜ້ອຍໜຶ່ງ ແສນປາຍເນາະ. ເຮົາບໍ່ເຊົ່າ ເຮົາຕຽມສິ້ນມາເອງ. ແຂວງຈຳປາສັກ 50,000 ກີບ ເນາະ ມາແຕ່ໄກແຕ່ໄກ ຕັ້ງຈິດຕັ້ງໃຈຕັ້ງຕົນມາ ມານະມັດສະການພະທາດຫຼວງແລ້ວ ຈະໄດ້ມາຮ່ວມທານມາຮ່ວມທຳມາ ຜູ້ເປັນແມ່ເປັນພຸດທະສາສະໜາ ຂໍໃຫ້ຍິ່ງໆ ໃຫ້ປະສົບມີເງິນໃຫ້ລືມຕາເດີ ເປັນເງິນຫຼັກສັດທາ ໃນຖານະເພິ່ນນຳໂດຍອອກຄຳຫວານທອງເກດ ຂອງແມ່ລູກຫຼານ ເພິ່ນແຫ່ທຽນຫວາ? 50,000 ກີບ ຄອບຄົວ ນີ້ລະຄົນ ຄອບຄົວພໍ່ອອກວຽງສະຫວັນເນາະ ວົງຄົມຟ້າເນາະ ຈະແຫ່ອ້ອມ ຈະແຫ່ອ້ອມວັດພະທາດຫຼວງນີ້ເລີຍ. ໂມທະນາບຸນນຳ ອອກໄປສອງ ສວນມະນີວົງ ເປັນປັດໄຈ 100,000 ກີບ ໂມທະນາບຸນນຳ ອອກທີ່ດີ ເຕ້ ເອົາໄປຈຸດໄຟກ່ອນ ໄປຈຸດໄຟ ທຽນກັນເນາະທຸກຄົນ ກ່ອນຈະແຫ່ 100,000 ກີບ ສາທຸ ເປັນທານທຽນ ທານບຸນທີ່ຮັກສາ ໃຫ້ຢູ່ດີມີແຮງ ປາດຖະໜາ ໄປ ເອົາຈັບເອົາ ໄດ້ລະທຸກຄົນ ໄປແຫ່ກັນດີກວ່າ. ຮ້ານຂາຍຄຳເນາະ ອັນນີ້ເອົາຂຶ້ນໄປບູຊາບໍ? ອັນນີ້ເປັນບູຊານະ ຄຳໄຫວ້ພະທາດຫຼວງ. ເຊິ່ງໃນການແຫ່ນີ້ເພິ່ນກໍຈະແຫ່ປະມານສາມຮອບເດີທຸກຄົນເດີ. ແຫ່ໄທບ້ານ. ທຸກຄົນ ເມກຊິພາເບິ່ງຮູບ ທຸກຄົນ ເມກຊິພາທຸກຄົນມາຊົມຮູບພາບແຕ້ມເນາະທຸກຄົນ. ງາມໆ ອັນນີ້ຈະເປັນຮູບພາບພະທາດຫຼວງແຕ່ສະໄໝແຕ່ກ່ອນເນາະ ພະທາດແຕ່ກີ້ເນາະ. ມາເບິ່ງກັນເລີຍ ມີຫຼາຍຮູບທຸກຄົນເນາະ. ອັນນີ້ກະຈະເປັນຮູບພາບເນາະ ເພິ່ນສະແດງເຫັນນີ້ ຮູບແຕ້ມຈິນຕະນາການສີນ້ຳມັນ ພະເຈົ້າໄຊເສດຖາທິລາດຊົງນຳພາສ້າງພະທາດຫຼວງເນາະ ໃນປີ ຄ.ສ. 1566 ທຸກຄົນ. ກໍຄືພະທາດຫຼວງນີ້ເພິ່ນສ້າງໂດຍການນຳພາຂອງພະເຈົ້າໄຊຍະເສດຖາທິລາດເນາະທຸກຄົນ. ແລະ ອັນນີ້ກໍຈະເປັນພາບຕໍ່ໄປເນາະ ພາຍຫຼັງຖືກໂຈນທີ່ມາຖໍ່ຮັບມ້າງແລ້ວ ມີຄ່າໄປໃນປີຕໍ່ມາເນາະທຸກຄົນ. ອັນນີ້ກະພາຍຫຼັງຕໍ່ມາເນາະ. ອັນນີ້ຈະເປັນຮູບພາບສະເກັດຊື່ໆເດີທຸກຄົນເດີ. ເພິ່ນກໍຈະ ອັນນີ້ຈະເປັນຮູບພາບທີ່ເພິ່ນຮ່ວມບູລະນະກັນໃໝ່ເນາະທຸກຄົນ. ເຂົາເຈົ້າແຕ້ມງາມເນາະທຸກຄົນ ສົມຈິງເລີຍ. ອັນນີ້ເພິ່ນສ້າງປະຕິຮູບຮຽບຮ້ອຍແລ້ວທຸກຄົນ. ອໍ ເພິ່ນຖາມຈັບ ອັນນີ້ຈະເປັນພາບສະເກັດຂະບວນແຫ່ປາສາດເຜິ້ງເນາະທຸກຄົນ ບູຊາພະທາດຫຼວງໃນປີ 1940. ອັນນີ້ຈະເປັນ ພາບຂອງອັນການແຂ່ງເນາະທຸກຄົນ. ເພິ່ນຈະມີພິທີຕີຄີທຸກປີເນາະ ໃນມື້ທີ່ຂຶ້ນ 15 ຄ່ຳທຸກຄົນ. ຖ້າເບິ່ງເດີ ເມກຊິພາທຸກຄົນມາເບິ່ງ. ແຕ່ວ່າອີກ ຫຼັງຈາກ ກ່ອນຈະໄປຕີຄີ ຫຼັງເສັດພິທີອັນມື້ 15 ຄ່ຳເນາະທຸກຄົນ. ຕໍ່ມາມື້ 1 ຄ່ຳໃນຕອນເຊົ້າໆ ເພິ່ນກໍຈະມີພິທີໃສ່ບາດເນາະທຸກຄົນ. ມາຊູມເບິ່ງ ຢ່າມານີ້ ຕາກ້ອງ ຊູມເບິ່ງຮູບພາບໃຫ້ເຂົາເຈົ້າເບິ່ງແດ່. ຫຍັບເຂົ້າມາເບິ່ງ ຄູບາຈົວເພິ່ນກໍຈະມີບາດລີ້. ມີບໍ່? ເອົ້າ ຄືບໍ່ມີ? ອ້າວ ເຮີ້ຍ ຄວັນໜ້ອຍ. ເສຍດາຍຄົນບໍ່ຫຼາຍ ຄວັນບໍ່ຫຼາຍ. ຕອນນີ້ເຮົາມານັ່ງພັກຢູ່ທີ່ໂຊນອາຫານທຸກຄົນ. ນີ້ເອື້ອຍຕຸກລາວກິນເຂົ້າປຸ້ນເນາະ. ເຮົາບໍ່ຫິວເນາະ ເຮົາກິນເຂົ້າມາແຕ່ບ້ານແລ້ວ ໃຄແດ່. ອາຫານອັນຕາມເທດສະການນີ້ກະແອບແພງຢູ່ນະທຸກຄົນ. ເລີ່ມຕົ້ນທີ່ 50 ອະ ຂະໜາດຄວາມມີຍັງ 50 ພັນ. ຄືສຳລັບເມກະແພງໄດ໋ ແບບເຮົາກິນບໍ່ຫຼາຍອະ 50 ພັນເຖິງໄດ້ຫຼາຍ ແຕ່ວ່າເຮົາອັນເປັນຄົນກິນໜ້ອຍ ເຮົາກະຢາກໄດ້ປະມານ 10-20 ພັນຊີ້ນະ. ເຮົາເຄີຍຊື້ປະມານນັ້ນ ແຕ່ວ່າມັນກິນ